ສຳນັກງານສົ່ງເສີມການຈັດກອງປະຊຸມ ແລະ ນິເທດສະການ ຫຼື ທີເຊັບ ແລະ ສະມາຄົມທຸລະກິດທ່ອງທ່ຽວພາຍໃນແຫ່ງປະເທດໄທ ຈັດງານສຳມະນາໃນຫົວຂໍ້ ພັດທະຍາ ກັບໂອກາດຕະຫຼາດຂອງໄມສ໌ແບບຍືນຍົງ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 18 ກໍລະກົດ 2024 ທີ່ເມືອງພັດທະຍາ ແຂວງຊົນບູລີ, ໂດຍການເປີດງານຂອງທ່ານນາງ ອຳໄພ ສັກດານຸກຸນຈິດ ສະໄລວິນສກີ ຕາງໜ້າສຳນັກງານທ່ອງທ່ຽວ ແລະ ກິລາແຂວງຊົນບູລີ, ມີທ່ານ ໄຊຍະພຶກ ທອງຄຳ ນາຍົກສະມາຄົມທຸລະກິດທ່ອງທ່ຽວພາຍໃນແຫ່ງປະເທດໄທ, ມີຕາງໜ້າທີເຊັບ, ມີຜູ້ປະກອບການທ່ອງທ່ຽວ ແລະ ໄມສ໌ຈາກປະເທດໄທ, ສປປ ລາວ, ຫວຽດນາມ, ກຳປູເຈຍ ແລະ ມາເລເຊຍ. ສຳລັບຜູ້ປະກອບການທ່ອງທ່ຽວ ແລະ ໄມສ໌ຈາກ ສປປ ລາວ ກໍຄືນະຄອນຫຼວງວຽງຈັນ ແລະ ແຂວງຫຼວງພະບາງ, ນຳໂດຍທ່ານ ຄຳຄູນ ໃບລາຕີ, ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ. ການຈັດງານຄັ້ງນີ້ແມ່ນເປັນໂອກາດໃນການພົບປະແລກປ່ຽນລະຫວ່າງຜູ້ປະກອບການທ່ອງທ່ຽວຈາກ ສປປ ລາວ, ຫວຽດນາມ, ກຳປູເຈຍ ແລະ ມາເລເຊຍ ກັບຜູ້ປະກອບການທ່ອງທ່ຽວຈາກປະເທດໄທ, ແນໃສ່ເພື່ອເປັນການເຊື່ອມໂຍງການທ່ອງທ່ຽວໃນອະນຸພາກພື້ນໃຫ້ມີຄວາມຍືນຍົງ. ທ່ານ ຄຳຄູນ ໃບລາຕີ ໃຫ້ສຳພາດໃນໂອກາດເຂົ້າຮ່ວມສຳມະນາຄັ້ງນີ້ວ່າ ພາກທຸລະກິດການທ່ອງທ່ຽວຂອງສີ່ປະເທດເນາະ, ເຊິ່ງວ່າມີລາວ, ຫວຽດນາມ, ກຳປູເຈຍ ແລະ ໄທ. ເອີ້ນວ່າໃນທັງສີ່ປະເທດນີ້ຢາກໃຫ້ມີການຮ່ວມມື ຫຼືວ່າມີສ່ວນຮ່ວມຢູ່ໃນການຈັດລາຍການທ່ອງທ່ຽວ, ໂດຍສະເພາະແລ້ວກໍແມ່ນຕິດພັນກັບ ເອີ້ນວ່າການທ່ອງທ່ຽວທາງດ້ານ ເອີ້ນວ່າສົ່ງເສີມ ແລະ ອະນຸລັກທາງດ້ານສິ່ງແວດລ້ອມ, ເຊິ່ງວ່າຢູ່ໃນການຈັດປະຊຸມສຳມະນານີ້ ກະພາກທຸລະກິດການທ່ອງທ່ຽວຂອງສີ່ປະເທດນັ້ນກໍໄດ້ຮ່ວມມືກັນ ຫຼືວ່າເອກະພາບກັນ ລົງນາມຮ່ວມກັນໃນການແລກປ່ຽນຂໍ້ມູນຂ່າວສານ ເພື່ອເຮັດແນວໃດເພື່ອສ້າງທຸລະກິດ ຫຼືວ່າການຮ່ວມມືຂອງທັງສີ່ພາກສ່ວນນັ້ນໃຫ້ດຳເນີນໃນຕໍ່ໜ້າ. ຄິດວ່າຢູ່ໃນມະຫາພາກພວກເຮົາຫັ້ນ ກະສຸດທີ່ວ່າສົ່ງເສີມ ຢາກໃຫ້ຜູ້ປະກອບການທຸລະກິດຢູ່ໃນສີ່ປະເທດນີ້ ເອີ້ນວ່າໄດ້ເຕົ້າໂຮມຄວາມສາມັກຄີກັນ ສ້າງເປັນ ເອີ້ນວ່າຕະຫຼາດໜຶ່ງດຽວ ເພື່ອຄວາມເຂັ້ມແຂງໃນການດຳເນີນທຸລະກິດ. ກອງປະຊຸມຄັ້ງນີ້ຍັງມີເວທີເສວະນາກ່ຽວກັບການພັດທະນາການທ່ອງທ່ຽວແບບຍືນຍົງ. ທ່ານ ຄຳຄູນ ໃບລາຕີ ໄດ້ກ່າວຕື່ມວ່າ ລະສຳລັບຂ້າພະເຈົ້າ ເຊິ່ງວ່າໄດ້ຖືກຮັບເຊີນຂຶ້ນໄປເປັນຜູ້ບັນຍາຍກ່ຽວກັບເລື່ອງການທ່ອງທ່ຽວແບບຍືນຍົງ ຫຼືວ່າມີຫຼາຍອັນເນາະ ເຊິ່ງວ່າທາງກອງປະຊຸມແລກປ່ຽນຢູ່ໃນກອງປະຊຸມຫັ້ນ ໂດຍສະເພາະແລ້ວໃນເບື້ອງນະຄອນຫຼວງວຽງຈັນ ກໍແມ່ນໄດ້ເນັ້ນໃສ່ ເອີ້ນວ່ານະໂຍບາຍເພື່ອສົ່ງເສີມ ແລະກະຊຸກຍູ້ຜູ້ປະກອບການທຸລະກິດຢູ່ໃນຂົງເຂດການທ່ອງທ່ຽວນີ້ ເພື່ອສະໜອງການບໍລິການທີ່ວ່າມີຄຸນນະພາບ ແລະກະມີທັງຄວາມປອດໄພ ຕິດພັນກັບເລື່ອງສິ່ງແວດລ້ອມນັ້ນ ເພື່ອສ້າງໂອກາດໃຫ້ຜູ້ປະກອບການທຸລະກິດນີ້ໄດ້ ເອີ້ນວ່າແຂ່ງຂັນ, ໂດຍສະເພາະແລ້ວກະແມ່ນຢູ່ໃນ ເອີ້ນວ່າມາດຕະຖານການທ່ອງທ່ຽວຂອງອາຊຽນ ແລະກະມີມາດຕະຖານການທ່ອງທ່ຽວຂອງ ສປປ ລາວ ເນາະ. ເອີ້ນວ່າໃນການແຂ່ງຂັນນີ້ກະແມ່ນການແຂ່ງຂັນດ້ານການບໍລິການການທ່ອງທ່ຽວໃຫ້ມີຄວາມຍືນຍົງ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ຢ່າງໃດກໍຕາມ, ການຈັດສຳມະນາຄັ້ງນີ້ເປັນການລິເລີ່ມທີ່ດີ ເພື່ອເປັນການເຊື່ອມໂຍງການທ່ອງທ່ຽວໃນອະນຸພາກພື້ນ, ພ້ອມທັງເປັນການສົ່ງເສີມການພັດທະນາການທ່ອງທ່ຽວໃນ ສປປ ລາວ, ໄທ, ຫວຽດນາມ ແລະ ກຳປູເຈຍ ໃຫ້ມີຄວາມຍືນຍົງ.